ສະບາຍດີພີ່ນ້ອງ ມື້ນີ້ມາຈອບສວນຢາງ. ໂອ້ ບໍ່ທັນໄດ້ຂຶ້ນ ບໍ່ປານນີ້ເວີຍ. ປູກໄວ້ບັກຫຼາຍໆ ມັນດົນແລ້ວເດ້ ມັນເປັນເດືອນແລ້ວເດ້ນີ້ ນີ້ເດ້. ໄດ້ຊ່ຳນີ້ ໂອ້ ເດືອນໜຶ່ງເນາະ. ໄດ້ເທົ່າໃດກໍວ່າບໍ່ເປັນເລີຍພີ່ນ້ອງ. ສວນຢາງພາລາພີ່ນ້ອງ. ໂອ້ ເຮົາກໍເອົາລູກນ້ອງມາຕັດຫຍ້າເພີ່ມ. ໂອ້ ຕົວນີ້ງາມຢູ່ ຕົ້ນນີ້ເນາະ. ອັນຊ່ຳນີ້ກໍມີແນວໂນ້ມຢູ່ດອກ. ມື້ນີ້ລົດເຮົາອອກຕອນສວຍເດີພີ່ນ້ອງເດີ ອອກຕອນ 12 ໂມງເດີ. ລົດຄັນໜຶ່ງ ລົດພະຍາບານອອກແລ້ວ 9 ໂມງ ລົດຂ້ອຍອອກຕອນ 11 ໂມງ 12 ໂມງເດີພີ່ນ້ອງເດີ. ໄປໄທຄືມາລາວຄືເກົ່າ ແຕ່ມື້ນີ້ມາຈອບສວນຢາງກ່ອນ. ໂອ້ ຫຍ້າກໍຍັງແມ່ນຫຼາຍ ບໍ່ທັນໄດ້ຕັດ ຖ້າລູກນ້ອງຕັດກ່ອນ. ຖືວ່າງາມແລ້ວເນາະພີ່ນ້ອງເນາະ ຊ່ຳນີ້ງາມແລ້ວເນາະ ປົ່ງໄດ້ແລ້ວ. ສຸດຍອດແລ້ວ ສວນຢາງພາລາເຮົາເນາະພີ່ນ້ອງເນາະ.